ວັນທີ 25 ເດືອນກັນຍາ ປີ 2025 ນີ້, ສະຫາຍພັນເອກ ປະລິນຍາເອກ ພົງສະໄໝ ຮຸນນະຈຳປາ ຮອງຫົວໜ້າຫ້ອງການເມືອງ ກົມໃຫຍ່ພະລາທິການກອງທັບ ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ ພ້ອມດ້ວຍພະແນກການກຳມະບານຫ້ອງການເມືອງ ກົມໃຫຍ່ພະລາທິການກອງທັບ ໄດ້ລົງຊຸກຍູ້ວຽກງານສະຫະພັນກຳມະບານຮາກຖານໂຮງງານຕັດຫຍິບເລກ 1 ກອງທັບ, ຕ້ອນຮັບໂດຍສະຫາຍພັນເອກ ນາງເນາະ ພົມມີໄຊ ຫົວໜ້າອຳນວຍການໂຮງງານຕັດຫຍິບເລກ 1 ກອງທັບ, ມີຄະນະພັກ, ຄະນະອຳນວຍການ ແລະ ຄະນະສະຫະພັນຮາກຖານກຳມະບານເຂົ້າຮ່ວມ. ຈຸດປະສົງເພື່ອຊຸກຍູ້ວຽກງານກຳມະບານຮາກຖານ ກໍຄືກຳມະບານໃນການຜະລິດເຄື່ອງນຸ່ງຫຸ່ມກອງທັບ, ຮັບປະກັນໃຫ້ແກ່ກ້ອນສວນສະໜາມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ຈະມາເຖິງໃນມໍ່ໆນີ້ ໃຫ້ມີຜົນສຳເລັດຈົບງາມ ແລະ ທັງເປັນການໂຄສະນາ, ສຶກສາອົບຮົມ, ເຜີຍແຜ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຂອງກອງທັບ ແລະ ໜ້າທີ່ວຽກງານຂອງອົງການຈັດຕັ້ງກຳມະບານ, ຂໍ້ກຳນົດທີ່ພົວພັນເຖິງສິດ ແລະ ຜົນປະໂຫຍດອັນຊອບທຳ ແລະ ຖືກກົດໝາຍຂອງສະມາຊິກກຳມະກອນ, ລັດຖະກອນ ແລະ ຊາວຜູ້ອອກແຮງງານ, ມີຄວາມຕື່ນຕົວທາງດ້ານການເມືອງ, ສະຕິສູ້ຊົນ, ມີນ້ຳໃຈຮັກຊາດ, ຮັກລະບອບໃໝ່, ມີລະບຽບແບບແຜນໃນການອອກແຮງງານຂອງຊົນຊັ້ນປະຕິວັດທັນສະໄໝ, ມີສະຕິຕໍ່ການຈັດຕັ້ງ, ເຄົາລົບ ແລະ ປະຕິບັດກົດໝາຍຢ່າງຖືກຕ້ອງ,